ສະບາຍດີຕອນເຊົ້າວັນພຸດພີ່ນ້ອງ, ຕອນນີ້ຕື່ນເຊົ້າມາ ອາກາດເຢັນນະພີ່ນ້ອງເນາະ, ນ້ອງຫຼ້າກໍເປັນຫວັດອີກແລ້ວ ອາກາດປ່ຽນພີ່ນ້ອງ. ຕອນນີ້ເຮົາກໍຈະມາດັງໄຟປີ້ງເປັດກິນເຊົ້າເນາະພີ່ນ້ອງ. ຖ່ານເກືອບເບິດ ເກືອບບໍ່ມີຖ່ານ. ຊິສຸກຢູ່ບໍ່? ຖ່ານກະເບິດ. ຖ່ານກະເບິດພີ່ນ້ອງເອີຍ, ປີ້ງເປັດນ້ອງຫຼ້າຊິສຸກຢູ່ບໍ່ມື້ນີ້? ແນວອອຍໄຟນ້ອງຫຼ້າຈະເຮັດໄວ້ແນວນີ້ເນາະ, ອັນນີ້ຄືນ້ຳມັນທີ່ເຮົາເຫຼືອໃຊ້ ນ້ອງຫຼ້າກໍມາໃສ່ກັບກະດາດໄວ້ ໃສ່ກັບກະດາດໄວ້ແບບນີ້ເລີຍ. ມັນຈະໄດ້ອອຍໄຟງ່າຍໆ ພີ່ນ້ອງ. ປະມານນີ້ເລີຍ. ຖ່ານກໍບໍ່ຮູ້ວ່າຊິພໍປີ້ງຫຼືບໍ່ພີ່ນ້ອງ, ບໍ່ຮູ້ວ່າຊິສຸກຫຼືບໍ່. ຖ່ານງວດສຸດທ້າຍ ເບິດແລ້ວຖ່ານ. ດຽວເຮົາຈະໄປຊັກເຄື່ອງພີ່ນ້ອງບາດນີ້. ຊັກເຄື່ອງພີ່ນ້ອງ. ຕອນເຊົ້າກໍຈະບໍ່ມີຫຍັງ ກໍຈະປະມານນີ້ພີ່ນ້ອງ, ຕື່ນມາກໍ ອາກາດກໍເຢັນໜາວແລ້ວພີ່ນ້ອງເອີຍ. ພີ່ນ້ອງ ນ້ຳກໍຄືຈະປະມານນີ້ເນາະພີ່ນ້ອງ. ເວລາເຮົາໄດ້ຂຶ້ນມາ ມັນຈະມີໄຂ່ຂຽວໆຢູ່ໃນພື້ນກະຊາມ ມັນຈະເປັນແບບນີ້. ຈັກມັນມານຳທໍ່. ສວນຜັກຂອງເຮົາ ມື້ວານນີ້ ມື້ຊືນນີ້ພີ່ນ້ອງ ຝົນຕົກແຮງໆ ຜັກນ້ອງຫຼ້າກໍເປື່ອຍ ນ້ຳຖ້ວມເນາະ ວ່າເປັນນຳອັນນີ້ຫຼາຍ ນ້ຳຖ້ວມ. ແຕ່ວ່າຜັກຫອມບໍ່ຖ້ວມເນາະ ໂຊນນີ້. ຜັກບົ້ງນ້ອງຫຼ້າເປັນແບບງາມແຮງພີ່ນ້ອງ. ເບິ່ງຜັກບົ້ງ ເຕັມໜ້າໜ້າຫຍ້າ ກິນໄດ້ແລ້ວຜັກບົ້ງ. ໝາກເຜັດກໍຄືກັນພີ່ນ້ອງ ໝາກເຜັດນີ້ກໍຫຼາຍ ເປັນດົກຢູ່ໝາກເຜັດ ພໍໄດ້ເກັບແລ້ວໝາກເຜັດ. ດຽວນ້ອງຫຼ້າຂໍຕົວໄປອາບນ້ຳກ່ອນພີ່ນ້ອງ. ບັນຍາກາດຕອນເຊົ້າ ນົກແມ່ນຫຍັງກໍຫຼາຍຫຼາຍ ຕົກແລງມາຄ່ຳມາກໍກົບຂຽດຮ້ອງພີ່ນ້ອງ. ບັນຍາກາດກໍຄ້າຍໆຄືດຽວກັບບ້ານເຮົາເນາະ ແຕ່ວ່າຕ່າງຢ່າງດຽວ ຕ່າງຢູ່ບ່ອນຢູ່ພີ່ນ້ອງ. ນີ້ຄືສະພາບບ່ອນນ້ອງຫຼ້າຢູ່ເນາະ ສະຖານທີ່ທີ່ນ້ອງຫຼ້າຢູ່. ທາງໜານຜັກເຮົາເບື້ອງນີ້ກໍຄື ຜັກຊີ ຜັກກາດນ້ອງຫຼ້າກໍຄືຕາຍເນາະພີ່ນ້ອງ ນ້ຳຖ້ວມແບບມື້ໜຶ່ງເຕັມໆເລີຍພີ່ນ້ອງ ເປື່ອຍເບິດ. ອັນນີ້ກໍຫຼັງຈາກທີ່ຂຶ້ນງາມໆ ກໍຈະເປັນອັນນີ້ ຈະຂີ້ເຫຍື້ອຂີ້ຍຸ ຕາຍເບິດແລ້ວພີ່ນ້ອງ. ເມື່ອຄືນນີ້ກະໜູເຂົ້າມຸ້ງອີກແລ້ວພີ່ນ້ອງ ໜູຂຶ້ນ ກະເມື່ອຍເນາະ. ດຽວນ້ອງຫຼ້າຂໍຕົວໄປອາບນ້ຳກ່ອນ. ອັນນີ້ກັບເຂົ້າຂອງເຮົາກຽມແຊ່ໄວ້ ໄຟກະຕິດແລ້ວພີ່ນ້ອງ. ອາບນ້ຳອາບໃນແລ້ວກໍມາອຸ້ນຂົ້ວຜັກບົ້ງ ຂົ້ວຜັກບົ້ງເຮົາກິນມື້ຄືນນີ້ເນາະ ມັນຍັງເຫຼືອຢູ່ນິດໜຶ່ງ. ອັນນີ້ກໍຄືປີ້ງເປັດຂອງເຮົາພີ່ນ້ອງ ເບິດມື້ ກັບເຂົ້າຂອງເຮົາເບິດມື້ ກໍຈະປະມານນີ້ແຫຼະ. ຖ່ານກໍເຫຼືອໜ້ອຍໆ ຈັກຊິສຸກຫຼືບໍ່. ຈັກຊິສຸກຫຼືບໍ່. ລຸ້ນປີ້ງຈະສຸກຫຼືບໍ່ພີ່ນ້ອງ ເພາະວ່າຖ່ານເຮົາເບິດເນາະ. ເນາະ ຕອນນີ້ປະປີ້ງເປັດຢູ່ຫ້ອງຜູ້ດຽວ ຖ່ານມັນບໍ່ແຮງພີ່ນ້ອງ ບໍ່ຮູ້ວ່າຊິສຸກຫຼືບໍ່ເນາະ ແຕ່ມັນກໍໃກ້ຢາກສຸກແລ້ວແຫຼະ. ຕອນນີ້ເຮົາກໍຍ່າງໄປຕອກບັດສາກ່ອນ ກຳລັງຍ່າງໄປຕອກບັດ. ເວລາ ມື້ນີ້ໝອກລົງຫຼາຍ ຕັນດັງ ເປັນຫວັດຊະແລ້ວ. ອາກາດແຮງເນາະ ອາກາດໂຄດດີພີ່ນ້ອງ ມື້ນີ້ອາກາດດີແບບແຮງໆ ຄືຢາກເໝັນຂີ້ເຫຍື້ອເນາະ ລົດເຂົາມາເອົາຂີ້ເຫຍື້ອ. ໄດ້ຈ່າຍເງິນແຕ່ເຊົ້າພີ່ນ້ອງ ມື້ນີ້ຊື້ໝາກສີດາຝຣັ່ງ 20 ບາດເນາະ. ທາງໂຮງງານເພິ່ນປູກເນາະຕິນ້ອງ ເພິ່ນປູກແລ້ວກໍມັນເປັນໝາກ ເພິ່ນກໍຈະເອົາມາໃສ່ຖົງຂາຍແບບ 20 ບາດແບບນີ້ພີ່ນ້ອງ ກໍພໍໄດ້ກິນ. ອັນນີ້ມັນຢາກເບິດແລ້ວພີ່ນ້ອງ ຊ່ວງໜຶ່ງຫັ້ນເປັນໜ່ວຍໃຫຍ່ໆ ແຊບໆ ຫວານໆ ເລີຍ. ອັນນີ້ກໍແຊບຢູ່ ແຕ່ວ່າມັນຢາກອອກສົ້ມໆ ເນາະ. ຈ້າ ເດີນກັບຫ້ອງໄປກິນຂ້າວບັດທີນີ້ ແຕ່ວ່າປີ້ງເປັດເຮົາຊິສຸກຫຼືບໍ່ ດຽວໄປລຸ້ນກັນອີກທີ. ມາພີ່ນ້ອງ ກິນເຂົ້ານຳກັນ. ມາເດີ. ຂົ້ວຜັກບຸ້ງກັບປີ້ງເປັດເນາະ. ປີ້ງເປັດນີ້ພີ່ນ້ອງ. ແຊບບໍ່? ອະລ່ອຍ. ມື້ນີ້ບໍ່ວ່າຕອນແລງ ບໍ່ວ່າຕອນເຊົ້າ. ອະລ່ອຍ ມັນດີ. ຊື້ເປັດໂຕ 180 ບາດພີ່ນ້ອງ ເຮັດກິນໄດ້ສາມເທື່ອ ເທື່ອໜຶ່ງກິນໄດ້ສອງເທື່ອເນາະ. ເຮັດເທື່ອໜຶ່ງກິນໄດ້ສອງຄາບ ຄຸ້ມຢູ່. ສຳລັບຄລິບນີ້ນ້ອງຫຼ້າກັບຕິ້ງນ້ອງຈະລາໄປສ່ຳນີ້ເນາະພີ່ນ້ອງເນາະ. ເຮົາຈະຟ້າວກິນເຂົ້າແລ້ວກໍໄປວຽກ ເພາະວ່າຕອນນີ້ 7 ໂມງ 40 ແລ້ວ 7 ໂມງ 55 ເຮົາຕ້ອງເຂົ້າງານເນາະພີ່ນ້ອງ. ບາຍບາຍ.